ກອງບັນຊາການທະຫານເມືອງປະທຸມພອນ ສະຫຼຸບວຽກງານປ້ອງກັນຊາດປະຈຳປີ 2024 ຕິດພັນກັບການເປີດຊຸດອົບຮົມປະຈຳປີ 2025. ໃນວັນທີ 6 ມີນາ ປີ 2025 ທີ່ຜ່ານມານີ້, ກອງບັນຊາການທະຫານເມືອງປະທຸມພອນ ໄດ້ສະຫຼຸບວຽກງານປ້ອງກັນຊາດປະຈຳປີ 2024 ຕິດພັນກັບການເປີດຊຸດອົບຮົມຫັດແອບປັບປຸງລະບຽບແບບແຜນ ຝຶກຝົນກຳລັງແຮງກາຍປະຈຳປີ 2025 ໃຫ້ແກ່ນາຍ ແລະ ພົນທະຫານທົ່ວກອງບັນຊາການ. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຢູ່ທີ່ສະໂມສອນຂອງກອງບັນຊາການດັ່ງກ່າວ, ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີສະຫາຍ ພັນໂທ ຄຳຕັນ ສຸວັນນະໄກສອນ ຮັກສາການເລຂາຄະນະພັກຮາກຖານ, ຫົວໜ້າການທະຫານກອງບັນຊາການທະຫານເມືອງພ້ອມຄະນະ, ບັນດາສະຫາຍຫົວໜ້າພະແນກ, ຫົວໜ້າຂະແໜງທີ່ຂຶ້ນກັບກອງບັນຊາການ, ຄະນະກໍ່ສ້າງຮາກຖານແຂວງປະຈຳເມືອງ, ແຂກທີ່ຖືກເຊື້ອເຊີນຈາກກົມກອງອ້ອມຂ້າງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ຕະຫຼອດຮອດນາຍ ແລະ ພົນທະຫານຂອງກອງບັນຊາການເຂົ້າຮ່ວມຢ່າງພ້ອມພຽງ. ສະຫາຍ ພັນຕີ ຄຳພວງ ພົມມະໄຊ ຫົວໜ້າພະແນກບໍລິຫານກອງບັນຊາການທະຫານເມືອງ ໄດ້ຂຶ້ນຜ່ານບົດສະຫຼຸບ ແລະ ທິດທາງແຜນການຈຸດສຸມປີ 2025 ເຊິ່ງໄດ້ຍົກໃຫ້ເຫັນຫຼາຍຂົງເຂດວຽກງານໄດ້ຮັບການປັບປຸງ ແລະ ມີການພັດທະນາດີຂຶ້ນບົນພື້ນຖານ ໄປຄຽງຄູ່ກັບການປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ເຊິ່ງໃນໄລຍະທີ່ຜ່ານມາ ຄະນະພັກ, ຄະນະບັນຊາ ກອງບັນຊາການທະຫານເມືອງປະທຸມພອນ ໄດ້ເອົາໃຈໃສ່ຊີ້ນຳໂດຍກົງຮອບດ້ານ ກ່ຽວກັບຂົງເຂດວຽກງານການສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບໃຫ້ມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ປະຕິບັດຂໍ້ກຳນົດ, ກົດລະບຽບຂອງພັກ, ກົດໝາຍຂອງລັດ, ຂອງກອງທັບຢ່າງເຂັ້ມງວດ, ມີສະຕິຕື່ນຕົວສູງ, ຕອບຕ້ານຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ເອົາໃຈໃສ່ຍົກລະດັບຄວາມຮູ້, ຄວາມສາມາດ, ວິຊາສະເພາະໃຫ້ແກ່ພະນັກງານນັກຮົບ, ໃຫ້ມີຄວາມຊຳນິຊຳນານຄ່ອງແຄ້ວ, ຮັບປະກັນເຮັດສຳເລັດໜ້າທີ່ທີ່ໄດ້ຮັບການມອບໝາຍ ຕໍ່ກັບວຽກງານການຜະລິດ, ສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ ຕາມທິດນຳເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ນອກຈາກນັ້ນຍັງໄດ້ຊອກແຫຼ່ງລາຍຮັບຈາກການບໍລິການອື່ນໆຕື່ມອີກ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ ເພື່ອພ້ອມກັນເສີມຂະຫຍາຍຈຸດດີ, ແກ້ໄຂຂໍ້ບົກຜ່ອງ ເພື່ອເຮັດໃຫ້ວຽກງານດ້ານຕ່າງໆໄດ້ຮັບການປັບປຸງດີຂຶ້ນ. ຈາກນັ້ນກໍໄດ້ມີພິທີປະດັບຫຼຽນໄຊພີລະອາດຫານ, ມອບໃບຍ້ອງຍໍໃຫ້ແກ່ນາຍ ແລະ ພົນທະຫານ, ຮັບຟັງຂໍ້ຕົກລົງຂອງຫ້ອງເສນາທິການກອງບັນຊາການທະຫານແຂວງຈຳປາສັກ ວ່າດ້ວຍການອະນຸມັດໃຫ້ກອງບັນຊາການທະຫານເມືອງປະທຸມພອນ ເປີດຊຸດອົບຮົມປະຈຳປີ 2025 ຕາມທີ່ໄດ້ກຳນົດໄວ້ໃນວາລະຂອງກອງປະຊຸມ. ໂອກາດດັ່ງກ່າວ, ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ປະທານກອງປະຊຸມ ກໍໄດ້ໃຫ້ກຽດໂອ້ລົມ ພ້ອມທັງເນັ້ນໜັກໃຫ້ຄະນະພັກ, ຄະນະບັນຊາ ກອງບັນຊາການທະຫານເມືອງ ຈົ່ງສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ເປັນປົກກະຕິ, ເອົາໃຈໃສ່ຫັນລົງກໍ່ສ້າງຮາກຖານການເມືອງຕາມສີ່ເນື້ອໃນ, ສີ່ຄາດໝາຍໃຫ້ເລິກເຊິ່ງ ເພື່ອເຮັດໃຫ້ຂອບເຂດກົມກອງທີ່ຕົນຮັບຜິດຊອບມີຄວາມສະຫງົບໂດຍພື້ນຖານ. ພ້ອມນັ້ນກໍຕ້ອງເອົາໃຈໃສ່ປະຕິບັດຂໍ້ກຳນົດ, ກົດລະບຽບຂອງກອງທັບໃຫ້ເຂັ້ມງວດ ໄປພ້ອມໆກັບການສ້າງຂະບວນການ, ສ້າງຜົນງານດ້ານຕ່າງໆ, ຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດ, ຂອງພັກ, ຂອງກອງທັບ, ຂອງກົມກອງ ໃຫ້ມີບັນຍາກາດຟົດຟື້ນ. ຈາກນັ້ນກໍຕ້ອງເອົາໃຈໃສ່ສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງກົມກອງໃຫ້ດີຂຶ້ນ.